ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ. ຂໍທັກທາຍສະບາຍດີມາຍັງອອກຕົນຍາດໂຍມທຸກທ່ານ ທີ່ກຳລັງຕິດຕາມຢູ່ໃນເຟສບຸກ. ປົກກະຕິອາດຕະມາໃຊ້ເຟສບຸກສ່ວນຕົວ, ບໍ່ໄດ້ໃຊ້ເພຈ. ສະນັ້ນຄົນທີ່ຢູ່ໃນເຟສບຸກກໍຈະເປັນທັງຄົນທີ່ຮູ້ຈັກກັນ, ຄົນໃກ້ຊິດ ແລະ ຄົນບໍ່ຮູ້ຈັກກັນກໍມີ, ຄົນທີ່ເຄີຍເຫັນກັນກໍມີ, ບໍ່ເຄີຍເຫັນກໍມີ, ໝາຍເຖິງບໍ່ເຄີຍເຫັນຕົວຈິງ. ສະນັ້ນການຖ່າຍທອດບາງຄັ້ງກໍເກງໃຈ, ເກງໃຈຢ້ານຄົນທີ່ເຄີຍເຫັນກັນເບື່ອເນາະ. ບາງທີກໍຢູ່ວັດດຽວກັນກໍອາດຈະເບື່ອເຮົາກໍໄດ້. ກວດເບິ່ງກ່ອນ ແຈ້ງດີບໍ່? ທີ່ກຳລັງຕິດຕາມ. ໂອ້ ແຈ້ງດີ ແຈ້ງດີ ຢູ່ໃນເຟສບຸກ ແຈ້ງດີ ແຈ້ງດີ. ປົກກະຕິອາດຕະມາໃຊ້ເຟສບຸກສ່ວນຕົວ, ບໍ່ໄດ້ໃຊ້ເພຈ. ສະນັ້ນຄົນທີ່ຢູ່ໃນເຟສບຸກກໍຈະເປັນທັງຄົນທີ່ຮູ້ຈັກກັນ, ຄົນໃກ້ຊິດ ແລະ ຄົນບໍ່ຮູ້ຈັກກັນກໍມີ. ເບິ່ງຕົວເອງແດ່ນີ້ ໂອ້ ມື້ນີ້ຈະມາເວົ້າເລື່ອງຂອງຄວາມບໍ່ທ່ຽງ. ຄວາມບໍ່ທ່ຽງອັນນີ້ໝາຍເຖິງລວມທັງສັບພະສັດທັງຫຼາຍ, ສິ່ງທັງຫຼາຍທັງປວງ, ສັບພະສິ່ງທັງຫຼາຍທັງປວງບໍ່ທ່ຽງ. ແຕ່ວ່າຫົວຂໍ້ທີ່ອາດຕະມາຕັ້ງຄືໂລກບໍ່ທ່ຽງ. ກ່ອນທີ່ເຮົາຈະກ້າວໄປສູ່ຄຳວ່າໂລກບໍ່ທ່ຽງນະ, ແມ່ນເລີ່ມຈາກທຸກສິ່ງທີ່ຢູ່ອ້ອມໂຕຂອງເຮົາ, ແມ້ແຕ່ຕົວເຮົາເອງກໍບໍ່ທ່ຽງເຊັ່ນກັນ. ຄຳວ່າບໍ່ທ່ຽງ ໃນພາສາທຳມະເພິ່ນເອີ້ນວ່າອະນິດຈັງ impermanent, impermanent ອະນິດຈັງ ຄວາມບໍ່ທ່ຽງ. ຄວາມບໍ່ທ່ຽງນີ້ສອນໃຫ້ເຮົາຕື່ນ, ໃນພາສາທຳມະເພິ່ນເອີ້ນວ່າຕື່ນຮູ້. ພາສາໄວລຸ້ນທີ່ເຂົາເຈົ້າໃຊ້ກັນ ຕື່ນຮູ້ວ່າຊັ້ນເດ້. ໃນພາສາອັງກິດວ່າ awaken ຫຼື enlighten, awaken, enlighten. ພາສາບາລີກໍຈະເປັນສຳໂພທິ ກໍຄືຄຳວ່າຕື່ນຮູ້ ຫຼືວ່າຮູ້ຄວາມຈິງ ໝາຍເຖິງ ພິຈາລະນາເຫັນໂຕເອງວ່າບໍ່ທ່ຽງ ມີລັກສະນະແນວໃດ? ຄືເຮົາຈະຕື່ນອອກຈາກຄວາມຫຼັບ, ຕື່ນອອກຈາກຄວາມເພີດເພີນໃນຮ່າງກາຍຕົວຕົນ, ໃນຊັບສົມບັດເຂົ້າຂອງ, ໃນຍົດຖາບັນດາສັກຕ່າງໆ ອັນນີ້ ກໍຈະຖອນໂຕອອກມາໃຫ້ເຫັນວ່າບໍ່ທ່ຽງ. ເມື່ອບໍ່ທ່ຽງແລ້ວ ຄົນກໍຈະບໍ່ຫຼົງ. ນີ້ຄືຈຸດດີຂອງການພິຈາລະນາເຫັນທຸກຢ່າງວ່າບໍ່ທ່ຽງ, ຖອນໂຕອອກໄປ. ແມ້ຕັ້ງແຕ່ຄວາມຄິດກໍບໍ່ທ່ຽງ, ຄວາມສຸກກໍບໍ່ທ່ຽງ, ຄວາມທຸກກໍບໍ່ທ່ຽງ, ຮ່າງກາຍຕົວຕົນບໍ່ທ່ຽງ. ຄວາມຄິດບໍ່ທ່ຽງມີລັກສະນະແນວໃດ? ຕອນນີ້ເຮົາກໍຄິດໄປໃນເລື່ອງດີໆຢູ່, ແຕ່ວ່າບັດຢູ່ບໍ່ຢູ່ຄິດໄປໃນເລື່ອງບໍ່ດີກໍມີ, ຈົນກວ່າຈິດມັນຈະໝັ້ນຄົງ, ມັນຈຶ່ງຈະໄປແນວທາງດຽວກັນ ຄືເລື່ອງດີໆ. ຄວາມຮູ້ສຶກກໍເຊັ່ນດຽວກັນ, ຮູ້ສຶກສຸກ, ແຕ່ຄວາມຮູ້ສຶກອັນນັ້ນ ມັນກໍບໍ່ຖາວອນ, ບໍ່ຖາວອນ, ບໍ່ໝັ້ນຄົງ. ມັນກໍຈະປ່ຽນໄປເລື້ອຍໆ, ປ່ຽນໄປເລື້ອຍໆ, ຈາກສຸກເປັນທຸກ, ຈາກທຸກເປັນສຸກ ຫຼືບໍ່ກໍເສີຍໆ. ນີ້ຄືຄວາມບໍ່ທ່ຽງ. ບາງຄົນມີຄວາມຮັກ, ຕອນນີ້ມີຄວາມຮັກບານຊື່ນກັບຄວາມຮັກ, ຢູ່ໄປຢູ່ມາເຊົາຮັກກັນ, ນີ້ຄືໃຫ້ພິຈາລະນາເຫັນຄວາມບໍ່ທ່ຽງ. ເວລາຈະເຮັດຫຍັງ, ເວລາຈະກະທຳຫຍັງ, ເວລາຈະຜູກພັນກັບຫຍັງ, ເວລາຈະຍຶດຕິດກັບສິ່ງໃດ, ໃຫ້ພິຈາລະນາວ່າມັນບໍ່ທ່ຽງ, ມັນບໍ່ແນ່ບໍ່ນອນ. ແມ້ຕັ້ງແຕ່ຍົດຖາບັນດາສັກ, ແມ້ແຕ່ຄວາມເປັນເພດຂອງເຮົານີ້, ເພດນັກບວດນີ້ ກັບມາໃສ່ຕົວເອງ ກໍບໍ່ແນ່ບໍ່ນອນຄືກັນ. ຄູບາອາຈານຢູ່ບໍ່ຢູ່, ເປັນຄູບາອາຈານເຮົານົບເຮົາໄຫວ້ຢູ່ນີ້, ເອົາເຜີແປັບດຽວສິກແລ້ວ ປະມານນີ້. ນີ້ກໍບໍ່ທ່ຽງ. ຄົນທີ່ເຮົາຮັກ ຮັກແທ້ຮັກວ່າ ຮັກເໝືອນຈະກືນກິນ, ເໝືອນວ່າຊີວິດນີ້ຈະມີພຽງແຕ່ເຈົ້າ, ໃຈນີ້ຂ້ອຍມອບໃຫ້ແຕ່ເຈົ້າພຽງຄົນດຽວ. ຢູ່ມາວັນໜຶ່ງ ອ້າວ ປ່ຽນໄປ ໄປຮັກຄົນອື່ນ. ນີ້ຄືຄວາມບໍ່ທ່ຽງ. ຄົນທີ່ເປັນໝູ່ເປັນຄູ່ກັນດີໆ ເວົ້າຜິດໃຈກັນໜ້ອຍໜຶ່ງ ປ່ຽນໄປເປັນຢ່າງອື່ນ, ນີ້ກໍບໍ່ທ່ຽງ. ນີ້ຄືຄວາມບໍ່ທ່ຽງທີ່ເຫັນໄດ້ຊັດເຈນ. ນະມັດສະການພະອາຈານ. ສະນັ້ນເຮົາຢ່າຝາກຄວາມຫວັງໄວ້ກັບສິ່ງໃດເລີຍ. ເຮົາຢ່າຝາກຄວາມຍຶດໝັ້ນຖືໝັ້ນໄວ້ກັບສິ່ງໃດເລີຍ. ພະພຸດທະເຈົ້າສອນວ່າ ສັບເພ ທຳມາ ນາລັງ ອະພິນິເວສະຍະ, ສິ່ງທັງຫຼາຍທັງປວງບໍ່ຄວນຍຶດໝັ້ນຖືໝັ້ນ. ສິ່ງທັງຫຼາຍທັງປວງບໍ່ຄວນຍຶດໝັ້ນຖືໝັ້ນ. ຢາກໃຫ້ພະອາຈານເລົ່າເລື່ອງປະສົບການນັ່ງສະມາທິ. ບໍ່ເລົ່ານະ, ບໍ່ເລົ່າໃດ໋, ເລື່ອງແບບນີ້ບໍ່ເລົ່າ. ຢາກມີປະສົບການເອງ ຕ້ອງໄປນັ່ງເອງ. ຢ່າໃຫ້ຄົນອື່ນມາເລົ່າປະສົບການນັ່ງສະມາທິບໍ່ໄດ້, ມັນເປັນການອວດ. ປະສົບການຄົນອື່ນບໍ່ຄືເຮົາລົງມືເຮັດເອງ. ແລ້ວກະຖ່າຍທອດສົດແບບນີ້ ມາເລົ່າເລື່ອງປະສົບການນັ່ງສະມາທິ ບໍ່ຄືປານໃດ. ມັນເປັນການໂປຣໂມດຕົວເອງ. ບໍ່ຄືພະບາງສຳນັກຢູ່ເມືອງໄທ ເຂົາວ່າເຂົາບັນລຸນັ້ນ ເຂົາວ່າບັນລຸນີ້ ແມ່ອອກກໍແຫ່ກັນໄປອຶທຶກ ໄປນັບຖືເຂົາ ເອົາແທ້ເອົາວ່າ ມັນເປັນການຂາຍຕົວເອງ ເປັນການໂປຣໂມດຕົວເອງ. ອັນນັ້ນ ທີ່ກຳລັງເວົ້າທຳມະນີ້ ມັນກໍເປັນທຳມະເລິກເຊິ່ງແລ້ວ ວ່າເລື່ອງຄວາມບໍ່ທ່ຽງນີ້ ໃຫ້ພິຈາລະນາເອົາເນາະ. ຄືຄວາມບໍ່ທ່ຽງນີ້ຈະເວົ້າສະເພາະເຈາະຈົງລົງໄປທີ່ຂັນຫ້າ ໃນເລື່ອງຄວາມເປັນຈິງ. ຂັນທັງຫ້າບໍ່ທ່ຽງນະ. ເມື່ອມັນບໍ່ທ່ຽງ ມັນເປັນຫຍັງນະ? ມັນທຸກເດ້. ເມື່ອຂັນມັນບໍ່ທ່ຽງ ມັນກໍເປັນທຸກ. ຂັນນີ້ມັນມີຢູ່ໃສແດ່? ຂັນຫ້ານີ້ ມັນມີໃນໂຕເຮົາເນາະ, ໂຕເຮົາ. ຮູບ ເວທະນາ ສັນຍາ ສັງຂານ ວິນຍານ. ຮູບມີລັກສະນະແນວໃດ? ຮູບມີລັກສະນະແຕກດັບເສື່ອມສະຫຼາຍ. ຮູບມີລັກສະນະແຕກດັບເສື່ອມສະຫຼາຍ ເປັນທຸກ ເປັນເຫດແຫ່ງທຸກ. ເມື່ອມັນມີລັກສະນະແຕກດັບເສື່ອມສະຫຼາຍ ມັນກໍເປັນທຸກ. ຢ່າລືມສົ່ງດາວເດີ, ຄັນຜູ້ໃດມີວິທີການສົ່ງດາວ ຢ່າລືມສົ່ງດາວເດ້. ຟັງຊື່ໆບໍ່ໄດ້ເດ້, ສົ່ງດາວນຳພ້ອມ. ເວົ້າຫຍອກຊື່ໆ, ແຕ່ສ່ວນໃຫຍ່ຄົນບ້ານເຮົາບໍ່ຄ່ອຍຮູ້ຈັກດອກສົ່ງດາວນະ. ຕ້ອງແມ່ນຜູ້ທີ່ຊຳນານໃນເລື່ອງຂອງການໃຊ້ເຟສບຸກ. ສົ່ງດອກສົ່ງດາວບໍ່ຈັກສົ່ງດອກ. ເພາະວ່າຄົນທີ່ໃຊ້ເຟສບຸກສ່ວນໃຫຍ່ກໍບໍ່ຮູ້ວິທີເອົາເງິນເຂົ້າໄປໃນບັນຊີເຟສບຸກ ແລ້ວກໍບໍ່ຮູ້ວິທີຍິງໂຄສະນາຈັ່ງໃດກໍບໍ່ຮູ້. ເມື່ອມັນບໍ່ຮູ້ແນວນີ້ກໍນ້ອຍຄົນທີ່ຈະສົ່ງດາວເນາະ. ແຕ່ກໍດີ ມີຄົນມາຕິດຕາມ. ຄວາມບໍ່ທ່ຽງນີ້ເຈາະຈົງລົງໄປຢູ່ທີ່ຂັນຫ້ານະ, ຂັນທັງຫ້າ. ຮູປັງ ອະນິດຈັງ ຮູບບໍ່ທ່ຽງໜໍ. ເວທະນາ ອະນິດຈາ ເວທະນາບໍ່ທ່ຽງໜໍ. ສັນຍາ ອະນິດຈາ ສັນຍາບໍ່ທ່ຽງ. ສັງຂາລາ ອະນິດຈາ ສັງຂານບໍ່ທ່ຽງ. ວິນຍານັງ ອະນິດຈັງ ວິນຍານບໍ່ທ່ຽງ. ເຫຼົ່ານີ້ເປັນຕົ້ນ ກໍຄືຮູບ ເວທະນາ ສັນຍາ ສັງຂານ ແລະ ວິນຍານບໍ່ທ່ຽງ. ເວທະນາມີລັກສະນະແນວໃດ? ເມື່ອບາງກີ້ນີ້ອາຈານບອກໄປວ່າ ເວທະນາຄືຄວາມຮູ້ສຶກເປັນສຸກເປັນທຸກ ບໍ່ສຸກບໍ່ທຸກນະ. ເວລາເຮົານັ່ງສະມາທິໄປ ເກີດມີຄວາມ ປັນສຸກນະ ເກີດເປັນສຸກໃນໃຈ. ຄາວໜຶ່ງກະ ເມື່ອຈິດບໍ່ສະຫງົບ ມັນບໍ່ທ່ຽງ ເພາະວ່າມັນເປັນອະນິດຈັງ. ຈາກເປັນສຸກຄາວໜຶ່ງ ອ້າວ ປ່ຽນໄປເປັນທຸກ ມັນປວດຂາເກີດຂຶ້ນ ປວດຂາເກີດຂຶ້ນ ແລ້ວກໍເປັນທຸກຂະເວທະນາບາດນີ້. ທຸກຂະເວທະນາ ເວທະນາແປວ່າຄວາມຮູ້ສຶກ feeling ຫຼືວ່າ emotion. ມັນນັ່ງສະມາທິໄປ ເອົາ ເປັນສຸກຂຶ້ນມາ ສຸກຂຶ້ນມາ ສຸກຂຶ້ນມາ ກໍບໍ່ແມ່ນສຸກແບບນັ້ນຕະຫຼອດເດ້. ເມື່ອມັນບໍ່ສຸກຕະຫຼອດເດ້ ມັນເປັນຈັ່ງໃດ? ເຂົາເອີ້ນວ່າສິ່ງບໍ່ເປັນແບບນັ້ນຕະຫຼອດ ສິ່ງນັ້ນບໍ່ທ່ຽງ ມັນບໍ່ permanent ບໍ່ permanent ບໍ່ເປັນນິດຈັງ ມັນເປັນອະນິດຈັງ. ນັ່ງໄປນັ່ງໄປເກີດມີຄວາມປວດແຂ້ງປວດຂາເກີດຂຶ້ນ. ອາການໃນນີ້ ຖ້າເຮົານັ່ງຕໍ່ໆໄປ ມັນຊິປວດຕະຫຼອດປີຕະຫຼອດຊາດບໍ່? ບໍ່ປວດຕະຫຼອດປີຕະຫຼອດຊາດ. ນັ່ງໄປນັ່ງໄປ 1 ຊົ່ວໂມງ 2 ຊົ່ວໂມງ ສົມມຸດວ່າເຮົາອົດເຮົາ ແຕ່ວ່າບໍ່ໃຫ້ຕີງໄດ໋. ຄັນຜູ້ໃດຢາກຮູ້ວ່າມັນຊິທ່ຽງບໍ່ນະ ວ່າຊິບໍ່ເລົ່າເລື່ອງປະສົບການນັ່ງສະມາທິມາເວົ້າແລ້ວນະ. ນັ່ງໄປ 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 ມັນປວດຂຶ້ນມາກໍເບິ່ງຢ່າງດຽວ ແນມເບິ່ງ ໃສ່ຈິດແນມເບິ່ງ ເບິ່ງ. ບາງຄົນກໍຈົ່ມໃນໃຈນະ ໂອ້ ຄືປວດແຮງແທ້ ບາດໃດມັນຊິເຊົາເນາະ ປວດແຮງແທ້ ບາດໃດຊິເຊົາ ຢາກຕີງຈັ່ງຊີ້ນະ. ຄັນຕີງແນວນັ້ນ ມັນກໍເຊົາປວດ ມັນກໍບໍ່ຢຸດປວດໂດຍອັດຕະໂນມັດຂອງມັນເອງ ຄັນເຮົາຕີງນະ. ແຕ່ຖ້າເຮົາຢາກຮູ້ວ່າ ເວລາເຮົານັ່ງໄປນີ້ ມັນຊິເຊົາເອງບໍ່ນະ ບໍ່ໃຫ້ຕີງບໍ່ຫຍັງ ບາດນັ້ນເຮົາຈະເຫັນວ່າມັນຄ່ອຍໆມາຍອອກ ອາການປວດຂອງຂານະ ມັນຈະມາຍອອກຫຍາບໆໆໆ ມັນຈະໄຫຼ ມັນຈະໄຕ່ ເໝືອນມີອາການໄຕ່ໄປຕາມຂາ ມັນຈະໄຫຼຫຍາບໆໆໆ. ຄັນພາສາບ້ານເຮົາກໍວ່າເຮົາມຶນເນາະ ບັດມັນເຊົາມຶນ ມັນກໍຫຍາບໆໆ ມັນກໍມາຍອອກ ມາຍອອກ. ຕອນນັ້ນມັນກໍຈະເຢັນວາບ ວາບ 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 ໄປຕາມຂາ ວາບ ຈາກອາການປວດແຮງໆ ເມື່ອມັນຢຸດປວດ ມັນກໍເຢັນວາບ ວາບ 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 ວາບ. ໂອ້ ແລ້ວກໍມື້ນັ້ນຫັ້ນ ຜູ້ໃດນັ່ງສະມາທິໄປເຈີອາການທີ່ແບບວ່າ ເວທະນາມັນເປັນອະນິດຈັງ ຈາກປວດແຮງໆ ຫຼຸດໄປ ເປັນເຢັນວາບ ວາບ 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 ຊິມີຄວາມສຸກຫຼາຍ ເພາະວ່າມັນເຢັນຫຍາບ ຫຍາບ ຫຍາບ ຫຍາບ. ຫຼັງຈາກນັ້ນ ເມື່ອເຮົານັ່ງສະມາທິຕໍ່ໆໄປອີກ ເມື່ອຜ່ານເວທະນາອັນນີ້ທີ່ເປັນທຸກຂະເວທະນາ ເກີດຈາກເວລານັ່ງ ບາດນັ້ນແລ້ວ ນັ່ງໄປ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງກໍໄດ້ ນັ່ງເບິດມື້ກໍໄດ້ບາດນີ້ ຖ້າຜ່ານເວທະນາ. ແຕ່ຖ້າບຸກຄົນໃດຕີງເອົາເອງຫັ້ນນະ ບໍ່ຜ່ານເນາະ. ມັນຂຶ້ນກັບສະພາວະທີ່ມັນເກີດຂຶ້ນເອງ ດັບເອງ. ເມື່ອເຮົາຜ່ານການທີ່ມັນເກີດຂຶ້ນແລ້ວມັນດັບໄປເອງນະ ຕໍ່ໄປເຮົານັ່ງສະມາທິ ໂອ້ ມີຄວາມສຸກ. ເຮົາຢາກເຂົ້າຊານກໍໄດ້ນະ ເວລາເຮົາຜ່ານເວທະນາໄດ້ ຫຼືວ່າເຮົາຈະກຳນົດຈິດໃຫ້ຮູ້ຢູ່ແບບນັ້ນຕະຫຼອດ ແບບບໍ່ຕີງ ແຕ່ວ່າກໍຮູ້ຢູ່ ຮູ້. ບາງທີມັນກໍປິດສະວິດ ປິດສະວິດຈິດ ດັບໄປ ດັບໄປ. ເຮົານັ່ງໄດ້ຫຼຸດດົນບາດນີ້ ຈາກນັ່ງ 1 ຊົ່ວໂມງ ຕໍ່ໄປກໍ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງ ບາງທີ 5 ຊົ່ວໂມງ 6 ຊົ່ວໂມງ ເໝືອນກັບຄາວດຽວ 10 ນາທີ 20 ນາທີ. ແຕ່ອາການແນວນີ້ຈະເກີດຂຶ້ນໄດ້ກໍຕໍ່ເມື່ອຝຶກມາຫຼາຍມື້ ບໍ່ແມ່ນຢູ່ບໍ່ຢູ່ກໍນັ່ງບາດດຽວໄດ້ເດີ ໄດ້ຫຼາຍຊົ່ວໂມງໂລດບໍ່ໄດ້ ຕ້ອງຜ່ານການພັດທະນາໄປນີ້. ແລ້ວເຮົາຈະເຫັນຄວາມບໍ່ທ່ຽງ ຄວາມບໍ່ທ່ຽງຂອງເວທະນາທີ່ມັນເປັນປວດແຂ້ງປວດຂາ ມັນກໍຄ່ອຍໆມາຍອອກ ມາຍອອກ. ຈາກນັ້ນ ອາການລັກສະນະແບບນີ້ຈະມີຄວາມສຸກເກີດຂຶ້ນ. ພາສາທຳມະເພິ່ນເອີ້ນວ່າປີຕິ ປີຕິສຸກ. ນັ່ງໄປມັນກໍກາຍມັນກໍເບົາ ຈິດກໍເບົາ ໂອ້ຍ ເວລາຝຶກໄປຝຶກໄປກໍມ່ວນໄປເລີຍບາດນີ້. ແຕ່ຄົນສ່ວນໃຫຍ່ມັນບໍ່ໄປຮອດຈຸດນີ້ ມັນເລີຍບໍ່ມ່ວນ. ໄປນັ່ງສະມາທິ ໄປຝຶກສະມາທິຍາມໃດກໍ ໂອ້ ບໍ່ຄັກ ບໍ່ຄັກ ນັ່ງໄປກໍມີແຕ່ປວດນະ ນັ່ງໄປກໍມີແຕ່ປວດ ນັ່ງໄປກໍມີແຕ່ຄິດ ເພາະວ່າຕົວເອງບໍ່ຜ່ານໄປເຖິງຈຸດລະດັບໃດໜຶ່ງ. ມັນກໍມີເລເວວຂອງມັນເນາະ ປົກກະຕິການຝຶກມັນກໍມີເລເວວຂອງມັນ. ຂະໜາດເຮົາຫຼິ້ນເກມມັນກໍຍັງມີລະດັບ ຂະໜາດຫຼິ້ນເກມມັນຍັງມີລະດັບ ເລເວວ 1 ເລເວວ 2 ເລເວວ 3 ຕໍ່ໆໄປຈົນຮອດແອດວານ. ການຝຶກສະມາທິກໍມີ beginning beginner ມັນກໍມີ beginning ມີ middle ມີ intermediate ມີ advance ຄືກັນ. ການຮຽນພາສາຄືກັນ, ພາສາກໍມີ elementary ຂັ້ນເລີ່ມຕົ້ນ, ຂັ້ນ intermediate, ຂັ້ນ upper intermediate, ຂັ້ນ advance. ການຝຶກສະມາທິຄືກັນ, ຖ້າເຮົາບໍ່ຜ່ານເວທະນາໄປນີ້ ເຮົາຈະບໍ່ໄປສຳຜັດເຖິງຄວາມສຸກຄວາມສະຫງົບຢ່າງແທ້ຈິງ. ເອົາ ມີຄົນບອກໃຫ້ເລົ່າ, ອາຈານກໍເລົ່າສ່ຳນີ້ໜ້ອຍໜຶ່ງພໍ. ບັດນີ້ເຮົາມາກັບມາສູ່ຄວາມບໍ່ທ່ຽງຂອງຮ່າງກາຍສັງຂານຄືເກົ່າ. ເມື່ອເວທະນາກໍບໍ່ທ່ຽງ, ສັນຍາກໍບໍ່ທ່ຽງຄືກັນ. ບໍ່ທ່ຽງລັກສະນະໃດ? ແຕ່ກີ້ນີ້ຈື່ດີໆ, ແຕ່ຄາວເຮົາຍັງນ້ອຍ, ເຮົາເບິ່ງໜັງສື, ເຮົາອ່ານປຶ້ມ, ອ່ານບົດຮຽນ, ເຮົາຈົ່ມບົດສູດ, ຖ້າເປັນຈົວເປັນຄູບາ, ຈົ່ມບົດສູດໜ້ອຍດຽວ, ທົບທວນໜ້ອຍດຽວກໍຈື່ແລ້ວ. ເມື່ອຕໍ່ມາ ອາຍຸສັງຂານປ່ຽນໄປ, ເຖົ້າມາ ເຖົ້າມາ ອ່ານຫຍັງກໍບໍ່ຈື່, ຈົ່ມບົດສູດກໍບໍ່ຈື່. ສິ່ງທີ່ຄູບາເພິ່ນຈົ່ມໄດ້, ສິ່ງທີ່ຄູບາເພິ່ນຈົ່ມໄດ້ນະ, ສ່ວນໃຫຍ່ແມ່ນໄດ້ຕັ້ງແຕ່ຕອນອາຍຸຍັງນ້ອຍ ເປັນຈົວ, ແລ້ວກໍເອົາມາໃຊ້ໃນຕອນເປັນຄູບານີ້. ເພິ່ນທີ່ວ່າຈົ່ມບົດສູດໄດ້ຫຼາຍໆ ຫຍັງຕ່າງໆ ແມ່ນເພິ່ນຈື່ຕອນເປັນຈົວ. ແຕ່ວ່າຖ້າບໍ່ທວນຄືນເລື້ອຍ, ຕົວຢ່າງເຊັ່ນ ຄູບາອາຈານຜູ້ຊົງປາຕິໂມກ, ຖ້າບໍ່ທວນຄືນເລື້ອຍ ກໍລືມ. ລັກສະນະແບບນີ້ເຂົາເອີ້ນວ່າສັນຍາ ມັນບໍ່ທ່ຽງ, ຄວາມຈຳມັນບໍ່ທ່ຽງ, ຄວາມຈຳບໍ່ທ່ຽງ. ເມື່ອມັນບໍ່ທ່ຽງແນວນັ້ນ, ເຮົາຈະໄດ້ໃຊ້ຄວາມພະຍາຍາມຫຼາຍທີ່ສຸດໃນຕອນທີ່ເຮົາເປັນຜູ້ໃຫຍ່ມາແລ້ວ, ເຮົາເປັນຜູ້ເຖົ້າມາແລ້ວ. ຕ້ອງໃຊ້ຄວາມພະຍາຍາມໝັ່ນອ່ານລຳຢູ່ຫັ້ນ, ຈົນຄົນລາວເຮົາວ່າ ຂອງກິນບໍ່ກິນມັນເນົ່າ, ຂອງເກົ່າບໍ່ເລົ່າມັນລືມ. ຍ້ອນມັນເປັນບໍ່ທ່ຽງ, ເປັນຄວາມບໍ່ທ່ຽງ. ແມ້ຕັ້ງແຕ່ເລົ່າຢູ່ກໍຍັງບໍ່ຈື່. ອັນນີ້ເອີ້ນວ່າສັນຍາອະນິດຈາ, ສັນຍາບໍ່ທ່ຽງເນາະ. ຊິຮຽນຫຍັງກໍບໍ່ຈື່. ນີ້ຄືຄວາມບໍ່ທ່ຽງ. ສັງຂານບາດນີ້, ສັງຂານຄືສິ່ງທີ່ເປັນຄວາມຄິດ ຮູ້ສຶກນຶກຄິດຂອງເຮົານີ້, ມັນປຸງ ມັນແຕ່ງ ມັນຈິນຕະນາການໄປ. ອັນນີ້ເອີ້ນວ່າສັງຂານ. ສັງຂານແບບນີ້ເປັນສັງຂານທີ່ມະໂນນຶກໄປ. ບາງຄົນສັງຂານຄິດວ່າແມ່ນຮ່າງກາຍຕົວຕົນ, ຮ່າງກາຍຕົວຕົນກໍແມ່ນຄືກັນ, ກາຍະສັງຂານ, ຈິດຕະສັງຂານ ໝາຍເຖິງສັງຂານທີ່ເກີດຂຶ້ນພາຍໃນຈິດຂອງເຮົາ. ຈົ່ມໜັງສືໄດ້ແຕ່ພັນສາທຳອິດ ຂ້ານ້ອຍ 2-3 ປີ ປະ ຈົ່ມບໍ່ຈື່. ນັ້ນແຫຼະ ເຂົາເອີ້ນວ່າສັນຍາອະນິດຈາ, ຄວາມບໍ່ທ່ຽງ. ພຸດທະເຈົ້າເວົ້າໄວ້ຖືກເບິດ, ຜູ້ໃດກໍຖຽງບໍ່ໄດ້ຄຳສອນຂອງພຸດທະອົງ, ເພາະວ່າມັນເປັນຄວາມຈິງ. ເຮົາຊິເວົ້າວ່າ ໂອ້ ເພິ່ນເວົ້າຖືກບໍ່ນີ້? ກັບພຸດທະສາສະໜານີ້ ບໍ່ແມ່ນເວົ້າງົມງາຍບໍ່ຈັກດອກ, ເວົ້າແຕ່ເລື່ອງງົມງາຍບໍ່ຈັກດອກ, ເວົ້າຕັ້ງແຕ່ເລື່ອງຜີ ເລື່ອງວິນຍານ ເລື່ອງເທວະດາບໍ່ຈັກ. ທີ່ຈິງບໍ່ແມ່ນ, ເລື່ອງໃກ້ໆໂຕເຮົານີ້ແຫຼະ. ສັນຍາບໍ່ທ່ຽງ, ເຖົ້າໄປກໍລືມໄປ. ບັດນີ້ສັງຂານ, ຄວາມຮູ້ສຶກນຶກຄິດອີ່ຫຍັງຕ່າງໆ ກໍບໍ່ທ່ຽງ, ມັນເກີດຂຶ້ນແລ້ວມັນກໍດັບໄປ. ເຮົາປຸງແຕ່ງເກີດຂຶ້ນແລ້ວດັບໄປ, ເຮົາບໍ່ຕ້ອງໄປຍຶດອາລົມ ຄວາມຮູ້ສຶກ ຄວາມນຶກຄິດອີ່ຫຍັງຕ່າງໆນີ້ ລ້ວນແຕ່ເປັນສັງຂານ. ມັນເກີດຂຶ້ນແລ້ວ ມັນກໍດັບໄປເປັນທຳມະດາ, ເກີດຂຶ້ນຕັ້ງຢູ່ດັບໄປ. ວິນຍານ, ວິນຍານກໍບໍ່ທ່ຽງ. ຄຳວ່າວິນຍານໃນທີ່ນີ້ ໃນທາງພຸດທະສາສະໜາ ທີ່ເວົ້າໃນຫຼັກອະພິທຳ, ຕົວຢ່າງເຊັ່ນ ຕາ, ຈັກຂຸວິນຍານ, ຄານະວິນຍານ, ການສຳຜັດໄດ້ທາງດັງ, ຈັກຂຸວິນຍານສຳຜັດໄດ້ທາງຕາ. ທຳອິດນີ້ຕາດີໆ, ຕໍ່ມາກໍໃສ່ແວ່ນຕາ. ອັນນີ້ເອີ້ນວ່າ ວິນຍານັງອະນິດຈັງ, ວິນຍານບໍ່ທ່ຽງ. ຕານີ້ເຫັນດີ, ດັງນີ້ດົມກິ່ນດີ, ຫູນີ້ຕະກີ້ນີ້ໄດ້ຍິນສຽງດີ, ໂສຕະວິນຍານ, ໂສຕະສຳຜັດກັບສັດທະສຽງ, ຫູມີລະບົບປະສາດຮັບຮູ້ ເພື່ອເຊື່ອມຕໍ່ກັບລະບົບສຽງ. ທຳອິດນີ້ ກໍຫູດີ, ໂດນໆມາກໍຫູບໍ່ດີ. ບຸກຄົນໃດທີ່ໃຊ້ຫູຟັງດຸໆຫັ້ນ, ຟັງເພງດຸໆຫັ້ນນະ, ເໜັບຫູ, ຍາມໃດກໍເໜັບຫູ, ເຮັດຄືກັນກັບວ່າຕົວເອງນີ້ເທ່ນະ. ປະສາດຫູຈະເສື່ອມໄວ. ສຳລັບອາຈານລອງທົດສອບເບິ່ງ ຄວາມສາມາດທາງຫູ. ຕອນນີ້ອາຍຸ 46 47 ແຕ່ວ່າ ປະສາດຫູທໍ່ກັນກັບອາຍຸ 37 ຖືວ່າຍັງດີຢູ່ ໝາຍຄວາມວ່າຫູດີກວ່າອາຍຸແທ້ 10 ເທົ່າ ໝາຍຄວາມວ່າ 10 ປີ ຫູດີກວ່າອາຍຸແທ້ 10 ປີ ອາຈານທົດສອບເບິ່ງແລ້ວ ມັນມີວິທີທົດສອບ. ວັນນີ້ສິ່ງສຳຜັດເຫຼົ່ານີ້ ປະສາດສຳຜັດນີ້ ເພິ່ນເອີ້ນວ່າວິນຍານ ມັນກໍບໍ່ທ່ຽງນະ ບໍ່ທ່ຽງ ມັນມີການເສື່ອມສະຫຼາຍໄປເປັນທຳມະດາ. ເມື່ອມັນບໍ່ທ່ຽງນີ້ເປັນຈັ່ງໃດ? ເປັນທຸກ ມັນເປັນອະນັດຕາ ເປັນອະນັດຕາ ບໍ່ມີຕົວບໍ່ມີຕົນ ເຮົາຄວບຄຸມບໍ່ໄດ້ ໃຫ້ເປັນດັ່ງໃຈເຮົາປາດຖະໜາບໍ່ໄດ້ ໃຫ້ງາມຄືເກົ່າກໍບໍ່ໄດ້ ໃຫ້ໄດ້ຍິນດີຄືເກົ່າກໍບໍ່ໄດ້ ໃຫ້ຈື່ຈຳດີຄືເກົ່າກໍບໍ່ໄດ້ ໃຫ້ມີຄວາມສຸກຢູ່ຕະຫຼອດເວລາກໍບໍ່ໄດ້ ລ້ວນແຕ່ເສື່ອມສະຫຼາຍໄປ. ມື້ນີ້ເພິ່ນເວົ້າໂຍງໄປບາດນີ້ ຮ່າງກາຍຂອງເຮົານີ້ປຽບເໝືອນໂລກອັນໜຶ່ງ ເມື່ອເຮົາອຸປະມາຮ່າງກາຍຂອງເຮົາປຽບເໝືອນໂລກ ບັດໂຍງອອກໄປຈາກຮ່າງກາຍນີ້ ແມ້ແຕ່ສັບພະສິ່ງຢູ່ອ້ອມຕົວຂອງເຮົາ ຕົ້ນໄມ້ ພູຜາ ຫ້ວຍນ້ຳລຳເຊ ຕຶກອາຄານບ້ານຊ່ອງ ສັບພະວັດຖຸຕ່າງໆ ກໍຍ່ອມຈະມີການເສື່ອມສະຫຼາຍໄປຕາມການເວລາ. ອັນນີ້ເຂົາເອີ້ນວ່າຄວາມບໍ່ທ່ຽງ. ເມື່ອເວົ້າໂຍງໄປໃນລະບົບຈັກກະວານ ພະພຸດທະອົງກໍວ່າ ໂລກນີ້ມີການເກີດຂຶ້ນ ແລ້ວກໍຈະດັບໄປໃນທີ່ສຸດຄືກັນ. ດຽວນີ້ຂ້ານ້ອຍສຸບຫູຟັງທຳມະເດີອາຈານ, ຂີ່ລົດກໍຟັງທຳມະ, ລະວັງຫູບໍ່ດີເດີ, ຟັງຫຼາຍຫູບໍ່ດີ. ຂີ່ລົດກໍຕ້ອງເປີດໃນລົດເອງ, ເພາະວ່າລົດເຮົາເອງນະ, ບໍ່ຕ້ອງມາສຸບຫູ. ພຸດທະເຈົ້າກ່າວເຖິງໂລກວ່າໂລກນີ້ຈະເສື່ອມສະຫຼາຍໄປ ຢູ່ໃນສຸລິຍະສູດ. ທຳອິດເພິ່ນກໍກ່າວຂຶ້ນມາວ່າ ພິກສຸທັງຫຼາຍ, ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ ບໍ່ທ່ຽງ, ເປັນທຸກນະ, ເປັນອະນັດຕາ. ພິກສຸທັງຫຼາຍບໍ່ຄວນໄປຍຶດໝັ້ນຖືໝັ້ນ. ແລ້ວເພິ່ນກໍໂຍງໄປໃນເລື່ອງຂອງວ່າ ຈັກກະວານນີ້ກໍບໍ່ທ່ຽງ, ໂລກທີ່ເຮົາຢູ່ເປັນໜ່ວຍໂລກນີ້ກໍບໍ່ທ່ຽງ. ເມື່ອການເວລາຜ່ານໄປຍາວນານຕໍ່ໆໄປນີ້ ມັນຈະມີພະອາທິດຂຶ້ນມາແຕ່ລະດວງ ແຕ່ລະດວງ ຈົນຮອດເຈັດດວງ. ຢູ່ໃນສຸລິຍະສູດໄປເບິ່ງເນາະ ເພິ່ນບອກວ່າ ພະອາທິດຈະຂຶ້ນມາ ຖ້າອາທິດຂຶ້ນມາດວງທີສອງນີ້ ແມ່ນ້ຳສາຍຕ່າງໆຈະເຫືອດແຫ້ງໄປ, ແມ່ນ້ຳສາຍຕ່າງໆຈະເຫືອດແຫ້ງໄປ. ຜ່ານການເວລາຫຼາຍລ້ານປີ ຫຼາຍໆປີໄປອີກ ເມື່ອພະອາທິດດວງທີສາມເກີດຂຶ້ນ ແມ່ນ້ຳສາຍໃຫຍ່ໆ ເພິ່ນກໍເວົ້າເຖິງແມ່ນ້ຳຢູ່ໃນອິນເດຍ ແມ່ນ້ຳອະໂນມາ ແມ່ນ້ຳອະຈິລະວະດີ ແມ່ນ້ຳສາລະພູ ແມ່ນ້ຳມະຫິ ກໍຈະເຫືອດແຫ້ງໄປ. ເມື່ອການເວລາຜ່ານໄປອີກ ພະອາທິດດວງທີສາມເກີດຂຶ້ນ ສາຍນ້ຳທີ່ໄຫຼລວມກັນລົງໄປຢູ່ໃນມະຫາສະໝຸດນະ ທີ່ມັນຍາວ 100 ໂຍດ 1000 ໂຍດ 700 ໂຍດ. ຄຳວ່າໂຍດໝາຍຄວາມວ່າແນວໃດ? ໂຍດ 1 ໂຍດເທົ່າກັບ 16 ກິໂລ. ມະຫາສະໝຸດນີ້ມັນຍາວຫຼາຍໂຍດ. ພູເຂົາສິເນລຸສູງຂຶ້ນໄປເທິງຟ້າ 84000 ລົງໄປລຸ່ມ 84000 ລວງອ້ອມທີ່ມັນກວ້າງອອກໄປ 84000 ນີ້ ເພິ່ນເວົ້າເຖິງມະຫາສະໝຸດກໍເລິກເທົ່ານັ້ນເທົ່ານີ້. ເພິ່ນບອກວ່າ ຖ້າພະອາທິດດວງທີສາມເກີດຂຶ້ນ ມະຫາສະໝຸດກໍຈະເຫືອດແຫ້ງລົງ ເທົ່ານັ້ນໂຍດ ເທົ່ານີ້ໂຍດ ຈາກທີ່ມັນເລິກຫຼາຍໆ ຈະເຫືອດແຫ້ງລົງ 100 ໂຍດ ຕໍ່ໆມາກໍ 700 ໂຍດ. ຫຼັງຈາກນັ້ນ ເມື່ອພະອາທິດດວງທີສີ່ ດວງທີຫ້າ ດວງທີຫົກ ສີ່ ຫ້າ ຫົກ ເກີດຂຶ້ນ ຈາກທີ່ມັນເລິກນະ ເລິກຫຼາຍໆຮ້ອຍໂຍດນະ ມັນກໍຈະເລິກປະມານເຈັດຊົ່ວຄົນທີ່ມາຕໍ່ກັນ ເອົາຄົນມາຕໍ່ກັນ. ຕໍ່ໆມາກະຕ່ຳລົງມາອີກ ເມື່ອພະອາທິດດວງອື່ນເກີດຂຶ້ນ ນ້ຳມະຫາສະໝຸດກໍຈະ ທໍ່ກັນກັບພູເຂົາ ຕໍ່ມາກໍທໍ່ກັນກັບຮອຍສັດ. ອາດຕະມາເຊື່ອແນ່ວ່າມັນບໍ່ທັນເຖິງດວງທີເຈັດດອກ ໂລກມັນຊິໄໝ້ກ່ອນ. ເພິ່ນບອກວ່າເມື່ອພະອາທິດດວງທີເຈັດເກີດຂຶ້ນ ພູເຂົາລຳເນົາໄພກໍຈະມີຄວັນກຸ້ມໄປທົ່ວສາລະທິດ. ນັ້ນໝາຍຄວາມວ່າເປັນການບົ່ງບອກໃຫ້ຮູ້ວ່າໂລກກຳລັງຈະເສື່ອມສະຫຼາຍໄປ. ແຕ່ມັນເປັນເລື່ອງຂອງການເວລາທີ່ເວົ້າຍາວໄກເກີນໄປ ໃນໂລກໃນຈັກກະວານ. ພະພຸດທະເຈົ້າເຮົາເພິ່ນເປັນສັບພະຍູເດ້ ເພິ່ນຮູ້ເດ້. ເພິ່ນບໍ່ໄດ້ເວົ້າສະເພາະໃນຮ່າງກາຍຂັນຫ້າຂອງເຮົານີ້ ແມ້ຕັ້ງແຕ່ໂລກໃນຈັກກະວານຫຍັງຕ່າງໆ ມັນກໍມີການເວລາຂອງມັນ. ຈະເປັນແນວໃດນັ້ນ ເຮົາບໍ່ສາມາດໄປພິສູດລໍຖ້າຈົນກວ່າພະອາທິດດວງທີເຈັດເກີດຂຶ້ນດອກ. ແຕ່ອາດຕະມາເຊື່ອໃນສັບພະຍູຂອງພະພຸດທະອົງ ຄືເຊື່ອໃນການຮູ້ແຈ້ງຂອງພຸດທະອົງ. ເອົາສ່ຳວ່າໃນຮ່າງກາຍຕົວຕົນຂອງເຮົານີ້ນະ ມັນບໍ່ທ່ຽງນີ້ ພິຈາລະນາຮູບ ເວທະນາ ສັນຍາ ສັງຂານ ວິນຍານບໍ່ທ່ຽງນີ້ ເມື່ອເຮົາພິຈາລະນາໄດ້ແນວນີ້ນະ ມັນເກີດປັນຍາ. ເກີດປັນຍາແນວໃດ? ໝາຍຄວາມວ່າເຮົາຈະບໍ່ໄປຫຼົງຍຶດ, ເຮົາກໍກຽມໂຕກຽມໃຈຢູ່ຕະຫຼອດເວລາ, ກຽມໂຕກຽມໃຈຕະຫຼອດເວລາ. ໂອ້ ມື້ໃດມື້ໜຶ່ງເຮົາກໍຈະດັບໄປ, ເສື່ອມສະຫຼາຍໄປຈາກໂລກນີ້ໄປ. ຄົນທີ່ເຮົາຮັກກໍດີ ກໍຈະຈາກເຮົາໄປ, ບາງທີເຮົາກໍຈາກເຂົາໄປກ່ອນ, ບາງທີເຂົາກໍຈາກເຮົາກ່ອນ. ທຸກສິ່ງທຸກຢ່າງບໍ່ທ່ຽງ. ພຸດທະເຈົ້າສອນເລື່ອງຄວາມຈິງ, ສອນໃຫ້ເຫັນຄວາມບໍ່ທ່ຽງຂອງຊີວິດຂອງສັບພະສິ່ງ ເພື່ອໃຫ້ເຮົາສັງວອນໄວ້, ບໍ່ໃຫ້ຍຶດໝັ້ນຖືໝັ້ນ, ບໍ່ໃຫ້ເປັນທຸກກັບສິ່ງທີ່ມັນເປັນທຳມະຊາດທີ່ມັນປາກົດໃຫ້ເຮົາເຫັນນີ້. ເຮົາເປັນທຸກຍ້ອນເຮົາໄປຍຶດ, ເຮົາເປັນທຸກຍ້ອນເຮົາໄປຝືນກັບທຳມະຊາດ. ເຮົາຢາກໃຫ້ມັນທ່ຽງ, ແທ້ທີ່ຈິງນະ ມັນບໍ່ທ່ຽງ. ເມື່ອເຮົາເຂົ້າໃຈວ່າມັນບໍ່ທ່ຽງລະ ເຮົາກໍກຽມໂຕຕະຫຼອດເວລາ. ມີຫຍັງເກີດຂຶ້ນ, ມີຫຍັງປ່ຽນແປງເກີດຂຶ້ນ, ເຮົາເຂົ້າໃຈວ່າ ໂອ້ ມັນກໍເປັນເລື່ອງທຳມະດາ. ເມື່ອບໍ່ດົນມານີ້ ອາດຕະມາລົງໄປໃນສິມ ໄປຮັບສັງຄະທານຈາກຍາດໂຍມ ແມ່ນບໍ່ວະ? ເອີຍ ບໍ່ແມ່ນ, ໄປໄຫວ້ພະ ຮັບສັງຄະທານຕ່າງຫາກ. ໄປໄຫວ້ພະແລງ, ບັງເອີນມີແມ່ອອກສອງຄົນມານັ່ງໄຫວ້ພະຮ່ວມຄູບາ. ຫຼັງຈາກໄຫວ້ພະແລ້ວ ອາດຕະມາກໍໄປເອົາກ້ອງໂທລະສັບເຮົານີ້ທີ່ເຮົາຖ່າຍທອດ. ແມ່ອອກສອງຄົນນັ້ນຖາມວ່າ ອາຈານ ການສູດຖອດເຮືອນນີ້ ໝາຍວ່າສູດຖອດບໍ່ໃຫ້ຄົນເຈັບຄົນເປັນບໍ່? ຫຍັງປະມານນີ້ນະ. ພໍດີອາຈານເພິ່ນສອນວ່າ ບໍ່ແມ່ນ, ສ່ວນໃຫຍ່ເວລາເຮົາສູດຖອດນີ້ ເວລາເຮົາຂຶ້ນເຮືອນໃໝ່ ເວລາເຮົາຊິປຸກເຮືອນ ເຮົາຈຶ່ງສູດຖອດ. ອ້າວ ເພິ່ນວ່າ ມີໝໍບອກວ່າໃຫ້ສູດຖອດວ່າຊັ້ນ. ສູດຖອດຫຍັງ? ເພາະວ່າມີຄົນບໍ່ສະບາຍຢູ່ໃນເຮືອນ. ອາດຕະມາໄດ້ຍິນ ອາດຕະມາກໍຄິດຮູ້. ອາດຕະມາກໍໄດ້ບອກວ່າ ການບໍ່ສະບາຍມັນເປັນເລື່ອງທຳມະດາຂອງຊີວິດ. ບໍ່ມີໃຜທີ່ຈະບໍ່ປະເຊີນໜ້າກັບຄວາມບໍ່ເຈັບບໍ່ໄຂ້, ບໍ່ມີໃຜທີ່ຈະບໍ່ປະເຊີນໜ້າກັບຄວາມເຈັບໄຂ້ໄດ້ປ່ວຍ. ທຸກຄົນຍ່ອມຈະມີການປະເຊີນໜ້າກັບຄວາມເຈັບໄຂ້ໄດ້ປ່ວຍ. ໃຫ້ເຂົ້າໃຈຊີວິດວ່າ ມັນເປັນເລື່ອງທຳມະດາ, ການເຈັບໄຂ້ໄດ້ປ່ວຍມັນເປັນເລື່ອງທຳມະດາ, ບໍ່ກ່ຽວກັບວ່າເຮືອນເຮົາເປັນຫຍັງ ບໍ່ເປັນຫຍັງ. ຖ້າຫາກວ່າ ອາດຕະມາຈະເວົ້າລົງຕື່ມອີກ, ຄືຄຳເວົ້ານີ້ບໍ່ໄດ້ເວົ້າກັບລາວ. ຖ້າຫາກວ່າເຮືອນຫັ້ນ ມັນເຮັດໃຫ້ຄົນເຈັບປ່ວຍ, ມັນຫຍັງຄືມັນແຕ່ເຈັບຜູ້ດຽວຫັ້ນນະ? ແມ່ອອກມານັ່ງຫຍັງຢູ່ນີ້ ຄືບໍ່ເຈັບຄືກັນເບິດນະ? ມັນເປັນເລື່ອງທຳມະດາ, ເລື່ອງທຳມະດາທີ່ວ່າບໍ່ມີໃຜຊິບໍ່ເຈັບບໍ່ປ່ວຍ. ໄປສູດອອກມັນກໍຄືເກົ່າ, ສັກວັນໜຶ່ງເຮົາກໍເຈັບ ເຮົາກໍປ່ວຍຄືເກົ່າ. ໃຫ້ຄູບາໄປສູດ ກໍກັນຕາຍເຮົາບໍ່ໄດ້ຄືເກົ່າ, ເຮົາກໍຕາຍຄືເກົ່າ ປະມານນີ້. ເປັນຫຍັງຄົນຄືບໍ່ຄິດ ບໍ່ຄິດ ບໍ່ຄິດ ບໍ່ມີປັນຍາຄິດວ່າຊີວິດມັນເປັນເລື່ອງທຳມະດາ, ມັນບໍ່ທ່ຽງ, ມັນຕ້ອງເຈັບ ມັນຕ້ອງປ່ວຍ ມັນຕ້ອງເຈັບໄຂ້ໄດ້ປ່ວຍເປັນເລື່ອງທຳມະດາ. ເມື່ອເຮົາເຫັນດັ່ງນີ້ແລ້ວ ກະເກີດປັນຍາຍອມຮັບໄດ້. ແຕ່ການທີ່ເວົ້າແນວນີ້ບໍ່ໄດ້ໝາຍຄວາມວ່າ ເມື່ອເວລາຄົນເຈັບໄຂ້ໄດ້ປ່ວຍແລ້ວ ຈະບໍ່ປິ່ນປົວ ບໍ່ຮັກສາ ບໍ່ດູແລສຸຂະພາບຕົວເອງ, ຈະພິຈາລະນາມັນບໍ່ທ່ຽງ ມັນເປັນທຸກ ມັນເຈັບໄຂ້ໄດ້ປ່ວຍເປັນເລື່ອງທຳມະດາ ບໍ່ຕ້ອງໄປສົນມັນດອກ ຈັ່ງຊີ້ກໍບໍ່ໄດ້. ບໍ່ສະບາຍກໍຕ້ອງຮັກສາ, ຮັກສາບໍ່ໄດ້ກໍຕ້ອງເບິ່ງຕາມຄວາມເປັນຈິງ. ເຮົາພິຈາລະນາຫຼາຍໆອົງປະກອບ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ມັນມີທັງກຳ ມີທັງເວນ ມີທັງອີ່ຫຍັງສາລະພັດ ທຸກຢ່າງ ທຸກຢ່າງເກີດຂຶ້ນແຕ່ເຫດ. ມັນຕ້ອງມີເຫດຂອງມັນວ່າເປັນຫຍັງຄົນຄົນນັ້ນຈຶ່ງບໍ່ສະບາຍ, ມັນຕ້ອງມີເຫດຂອງມັນ. ບໍ່ສາມາດຝືນທຳມະຊາດໄດ້. ແມ່ນຄືພະອາຈານວ່າ ຄົນສ່ວນໃຫຍ່ບໍ່ເຂົ້າໃຈຊີວິດ ໂຕເອງບໍ່ສະບາຍ ຊິໄປໃຫ້ຄູບາໄປສູດຖອດຢູ່ເຮືອນ ຊິໄປໄດ້ຊັ້ນບໍ່? ແມ້ແຕ່ຄູບາກໍຍັງຊິມໍລະນະພາບຄືເກົ່ານະ ໃນອະນາຄົດນະ. ຄູບາກໍຍັງບໍ່ມົ້ມໃນໝໍຄືເກົ່າ ບໍ່ສະບາຍຕ້ອງໄປໂຮງໝໍຄືເກົ່ານະ. ຊິໃຫ້ຄູບາໄປສູດຖອດຈັ່ງໃດ? ໃຫ້ພິຈາລະນາເຫັນຄວາມບໍ່ທ່ຽງນະ. ທຳມະຂອງພະພຸດທະເຈົ້ານີ້ເວົ້າເລື່ອງຈິງນີ້ນະ ແຕ່ຄົນສ່ວນໃຫຍ່ຍອມຮັບຄວາມຈິງບໍ່ໄດ້. ມັນເປັນຈັ່ງຊັ້ນ. ອາດຕະມາກ່າວທຳມະມານີ້ກໍເຫັນສົມຄວນແກ່ເວລາ ໄດ້ເວລາສົມມາພາຄວນ ພໍດີ 30 ນາທີ. ມັນບໍ່ທ່ຽງ ມັນບໍ່ທ່ຽງ ຕ້ອງເຂົ້າໃຈ. ກໍຂໍຈົບການບັນຍາຍໄວ້ພຽງເທົ່ານີ້ເດີ. ຂໍໃຫ້ທຸກທ່ານຢູ່ດີມີແຮງເດີ ທຸກທ່ານ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ. ມີໂອກາດເຂົ້າໃຈທຳມະຂອງພະພຸດທະເຈົ້າ. ທຳມະຂອງພະພຸດທະເຈົ້າຢູ່ໃກ້ໂຕເຮົານີ້ເອງ ບໍ່ຕ້ອງມີສິ່ງໃດພິດສະດານອະພິນິຫານມາກມາຍ. ເຂົ້າໃຈຊີວິດ ເຂົ້າໃຈທຳມະຊາດຂອງຊີວິດ ນັ້ນຄືເຂົ້າໃຈທຳມະຂອງພະພຸດທະເຈົ້າ. ຂໍຈະເລີນພອນ ຂໍໃຫ້ໂຊກດີ.